ໂລ ສະບາຍດີ ຫາກໍມາແຕ່ວໍມາດ ໄປຊື້ເຄື່ອງ ໄປເພິ່ນວ່າຊິຊື້ເບິດຈັກ 40 ບໍ່ແມ່ນຊະ ໄປກະເບິດເກືອບ 60 ໄປຊີ້ແຫຼະ ຄັນເຂົ້າອັນຕະຫຼາດນະ ບໍ່ມີດອກວ່າຊິອັນນັ້ນ ເບິດຕາມທີ່ກຳນົດ. ຊື້ໄກ່ ນົກຈະມັກຊື້ມາໄວ້ກິນເປັນໂຕແບບຊີ້ນີ້ 4 ດອນ 50 ເຂົາອົບແລ້ວຮຽບຮ້ອຍແລ້ວເດ້ ພໍກິນຢູ່ໄດ້ ໄກ່ເປັນໂຕ. ຖ້າເຮົາໃຊ້ເວລາອົບກໍບັກດົນໆເນາະ ມື້ແລງຊິກິນອັນນີ້ແຫຼະ. ຖົງຢາງນີ້ ເຂົາກໍຊິບໍ່ໃຫ້ໃຊ້ລະ ຕາມຕະຫຼາດນ້ອຍ ຕະຫຼາດອັນຂາຍແນວກິນບໍ່ມີລະ ຖົງຢາງໃຫ້ໃສ່ນີ້ ເຮົາຕ້ອງໄດ້ຖືຖົງໄປເອງ. ຢູ່ອັນລັດອັນນັ້ນ ໂຣດໄອແລນນີ້ ລັດນົກຢູ່ນີ້ ນີ້ເຂົ້າຈີ່ມາໄວ້ປີ້ງໄປກິນອັນການນີ້ ມັນຍາມໜາວ ເຮົາເວລາໜ້ອຍແດ່ເນາະ ເວລາໜ້ອຍກະຄືເອົາງ່າຍໆຊະໄປກິນ. ອີກຢ່າງມັນກະໄປອຸ່ນໄມໂຄຣເວຟ ໂອ້ ຍາກ ກະເລີຍຕັດສິນໃຈເອົາໄວ້ຊິໄປກິນ ແມ່ນມາເຮືອນເຮົາກະກິນອາຫານລາວໆທຳມະດາ. ເສື້ອນີ້ມາໄວ້ນຸ່ງອັນນັ້ນ ນຸ່ງມັນອຸ່ນດີເດ້ ນຸ່ງຊ້ອນເຂົ້າໄປທາງໃນ ບໍ່ແພງດອກ. ປີກາຍນີ້ 5 ດອນ ເສື້ອແບບຊີ້ນະ ມາປີນີ້ 6 ດອນປາຍ. ທີ່ຈິງອະມັນເປັນເສື້ອນຸ່ງນອນ ແຕ່ວ່ານົກມັນບໍ່ນຸ່ງນອນ ມັນອຸ່ນເນາະ ນຸ່ງໄປກາງເສີຍນີ້ມັນຄຳຕະໂບອີກ. ອັນນີ້ກະຢາອາເລີຈີ ອັນນີ້ຂອງນົກ ນົກຕ້ອງໄດ້ກິນທຸກມື້ ອັນນີ້ນະ. ອັນນີ້ຫັ້ນຂອງຜົວ ເພິ່ນມັກເປັນອັນນັ້ນນະ ຮາດເບີນຫັ້ນນະ ອີ່ຫຍັງເນາະພາສາລາວ ຮາດເບີນ ເອີ້ນອີ່ຫຍັງວະ ຮາດເບີນ ໂອ້ຍ ຈັກແມ່ນຫຍັງພຸ້ນລະ ກໍເປັນກັບອັນມີລົມໃນອັນນັ້ນຫັ້ນນະ ທ້ອງໃນຫຍັງຫັ້ນແຫຼະ ບໍ່ຮູ້ ກ່ຽວກັບກະເພາະ. ອັນນີ້ນີ້ແນວຕິດ ອັນນີ້ມົດລູກຂອງອັນຜູ້ຍິງຫັ້ນນະ ບາງເດືອນນົກເປັນ ໃກ້ຊິເປັນອັນນັ້ນນະ ໃກ້ຊິເປັນປະຈຳເດືອນຫັ້ນນະ ບາງເດືອນມັນຈະເຈັບ ມັນຈະໜ່ວງລົງ ນົກໃຊ້ອັນແຜ່ນຮີໂຕນີ້ ມັນຈະຊ່ອຍໄດ້ດີ ຊິເຫັນບໍ່ ນີ້ ມັນໄດ້ 8 ຊົ່ວໂມງ ກຸ້ມ 8 ຊົ່ວໂມງ. ມັນເປັນອັນນັ້ນຊື່ໆ ຄັນເຮົາຢູ່ເຮືອນເຮົາກໍໃຊ້ອັນຖົງນ້ຳຮ້ອນເຕັງເນາະ ຄັນເຮົາໄປວຽກໄປຫຍັງເຮົາໃຊ້ໂຕນີ້ ມັນໂອເຄຢູ່. ໄດ້ 5 ດອນປາຍ ຢານີ້ກໍກ່ອງໜຶ່ງ 6 ດອນປາຍ ໄດ້ແຕ່ເດືອນໜຶ່ງ. ນີ້ຊື້ມາປະເອົາໄວ້ຕິດໜູ ບາງເທື່ອມັນມີ ໂດນໆມັນມາຫັ້ນນະ ແຕ່ຊື້ມາປະນີ້ ມັນເປັນກາວ ຕອນນັ້ນມັນມີເດ້ ອັນນີ້ນົກຊື້ອັນນີ້ມາໄວ້ຕິດມັນສອງສາມເທື່ອແລ້ວ ດຽວນີ້ບໍ່ຄ່ອຍເຫັນລະ. ແຕ່ກໍຊື້ມາກາງມ້ຽນ ນີ້ ເອົາໄປຊື້ເຈ້ຍນີ້ ເຈ້ຍມາໄວ້ເຊັດມື. ຄົນຢູ່ອາເມລິກາສ່ວນຫຼາຍເຂົາເຈົ້າຈະມັກໃຊ້ແບບຊີ້ ມັນໃຊ້ດີ. ນີ້ ເວລາເຮົາເຊັດ ເຮົາທຳອັນນັ້ນ ເຮົາເຮັດຄວາມສະອາດອີ່ຫຍັງ ເຮົາໄປເຊັດຫຍັງ ມັນກໍກ້ຽງດີຫັ້ນນະ ແລ້ວມັນກໍນານເປື່ອຍອີກ. ເຈ້ຍໂຕນີ້ ລາຄາກໍແພງຢູ່ ແຕ່ວ່າມັນກໍຄຸ້ມຄ່າ. ມັນຢູ່ 6 ດອນ ເກືອບ 10 ດອນ ອັນນີ້ຫົກກ່ອງ ກັບເຈ້ຍຫ້ອງນ້ຳເອົາໄປໄວ້ລະ ຂີ້ຄ້ານອັນນັ້ນເອົາອອກມາ ພໍດີເບິດ 55 ຫຼື 56 ຫັ້ນແຫຼະ. ໄປວ່າຊິ ເພິ່ນວ່າຊິເບິດປະມານ 40 ເພິ່ນວ່າໄດ໋ ໄປມັນບໍ່ແມ່ນ 40 ຕິລະ ມັນເປັນ 50 60 ໂລດເນາະ. ໄປລະພວກເຈົ້າ ມາອັບເດດອັນນີ້ຊື່ໆ. ຂອບໃຈທຸກຄົນທີ່ກົດຕິດຕາມ ຂອບໃຈທຸກກຳລັງໃຈ. ບາຍບາຍ. ອັນຄອຟຟີ ອັນນີ້ເດີ ຄວບຄຸມນ້ຳໜັກ ດຽວນີ້ກຳລັງເປັນທີ່ນິຍົມ. ນີ້ ນົກກິນໂອເຄລະ ມັນບໍ່ມີໝ່ອງມີໄຂມັນຫຼາຍ. ຖ້າໃຜສົນໃຈກະຕີເຂົ້າໄປເບິ່ງເດີ. ນີ້ ດຽວນີ້ຢູ່ເມືອງໄທ ກຳລັງນິຍົມຢູ່ສະວີເດັນບໍ ຢູ່ໃນທົ່ວສະຫະລັດອາເມລິກາ ຄົນກຳລັງນິຍົມກິນຫຼາຍ ຄອຟຟີໂຕນີ້. ໄປລະພວກເຈົ້າ ບາຍບາຍ.